ານຜູ້ຊົມທີ່ເຄົາລົບ, ໃນລະຫວ່າງວັນທີ 1 ເຖິງວັນທີ 10 ພຶດສະພາ 2026 ນີ້ ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ຈະມີການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ພ້ອມກັບສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 12. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ມີການຖະແຫຼງຂ່າວຕໍ່ສື່ມວນຊົນໃນມື້ວັນທີ 20 ເມສາ 2026 ນີ້ ກ່ຽວກັບການຈັດງານວາງສະແດງສິນຄ້າ ໂດຍງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 12 ປະຈຳປີ 2026 ແມ່ນຈະຈັດຂຶ້ນຢູ່ໃນລະຫວ່າງວັນທີ 1 ເຖິງວັນທີ 10 ພຶດສະພາ 2026 ລວມແລ້ວ 10 ວັນ. ໂດຍງານດັ່ງກ່າວນີ້ແມ່ນຈັດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງພາກທຸລະກິດ ໂອດອບ ແລະ MSME ໃນຂອບເຂດທົ່ວປະເທດ, ໂດຍສະເພາະກໍແມ່ນຢູ່ນະຄອນຫຼວງວຽງຈັນ ເພື່ອເປັນບ່ອນອີງ, ເພື່ອເປັນບ່ອນໃນການແລກປ່ຽນຊື້ຂາຍ, ຖອດຖອນບົດຮຽນ ແລະ ເປັນບ່ອນໃນການໂຄສະນາເຜີຍແຜ່ຜະລິດຕະພັນ ແລະ ວັດທະນະທຳອັນໂດດເດັ່ນທີ່ມີຄວາມເປັນເອກະລັກທີ່ເອກອ້າງ ແລະ ພາກພູມໃຈຂອງຜູ້ປະກອບການ ໂອດອບ ແລະ MSME ໃນນະຄອນຫຼວງວຽງຈັນ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວນີ້ແມ່ນຈະສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ, ລວມໄປເຖິງນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງກໍເປັນການປະກອບສ່ວນໃນການສ້າງສາພັດທະນາປະເທດຊາດໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງ. ນອກຈາກນີ້ແລ້ວ, ຍັງເປັນການເປີດໂອກາດໃຫ້ກັບພາກທຸລະກິດ ໂອດອບ ແລະ MSME ໃນນະຄອນຫຼວງວຽງຈັນ ໄດ້ມີຄວາມຮັບຮູ້ເຖິງຄວາມຕ້ອງການ ແລະ ມາດຕະຖານຂອງຕະຫຼາດຕ່າງປະເທດ, ເຊິ່ງຈະນຳໄປສູ່ການປັບປຸງຜະລິດຕະພັນ, ລວມໄປເຖິງການບໍລິການໃຫ້ນັບມື້ນັບດີຂຶ້ນ. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງມີແຜນໃນການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບນະຄອນຫຼວງວຽງຈັນຄັ້ງທີ 12 ປີ 2026 ນີ້ ຢູ່ທີ່ສູນການຄ້າລາວໄອເຕັກ. ທັງນີ້ກໍເພື່ອເປັນການຜັນຂະຫຍາຍເຖິງການຈັດຕັ້ງປະຕິບັດວາລະແຫ່ງຊາດ ການແກ້ໄຂບັນຫາເສດຖະກິດການເງິນຂອງນະຄອນຫຼວງວຽງຈັນ ໂດຍການຊຸກຍູ້ສົ່ງເສີມການຜະລິດພາຍໃນ, ຊົມໃຊ້ສິນຄ້າຜະລິດຕະພັນພາຍໃນໃຫ້ນັບມື້ນັບກວ້າງຂວາງ. ຄາດຄະເນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ໂອດອບ ທີ່ຈະເຂົ້າຮ່ວມໃນງານຄັ້ງນີ້ ຄາດວ່າຈະເພີ່ມຂຶ້ນ 5.5 ສ່ວນຮ້ອຍ. ມວນຊົນທີ່ເຂົ້າຮ່ວມຊົມຈະຢູ່ທີ່ປະມານ 50,000 ຄົນຕໍ່ 10 ວັນ, ສ່ວນວ່າສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບທີ່ນຳມາຂາຍພາຍໃນງານດັ່ງກ່າວນີ້ ລວມ 10 ວັນນີ້ມີທັງໝົດແມ່ນ 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ ແລະ ສິນຄ້າອຸດສາຫະກຳປຸງແຕ່ງ 20 ຫ້ອງ, ຫົວໜ່ວຍທຸລະກິດກະສິກຳ, ທຸລະກິດທ່ອງທ່ຽວ ແລະ ອື່ນໆອີກ ລວມທັງໝົດແມ່ນ 170 ຫ້ອງຂາຍ. ພິທີເປີດງານຢ່າງເປັນທາງການນີ້ແມ່ນຈະມີຂຶ້ນໃນມື້ວັນທີ 4 ພຶດສະພາ 2026 ເລີ່ມແຕ່ເວລາ 15 ໂມງ 30 ເປັນຕົ້ນໄປ ຢູ່ທີ່ສູນການຄ້າລາວໄອເຕັກ.